ພົງວິໄລ ໜ້ອຍໜຶ່ງແລ້ວແຕ່ ນີ້ກໍຂໍໂອກາດຄູບາອາຈານຈັກເລັກຈັກໜ້ອຍເນາະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕທີ່ເຄົາລົບ, ຂໍກາບນະມັດສະການພະອາຈານສຸພອນໄຊ ພ້ອມດ້ວຍຄະນະສົງທຸກອາດທຸກອົງ. ຂໍຈະເລີນພອນອອກຕົນສັດທາສູ່ຜູ້ສູ່ຄົນ. ເອົາມືລົງໄດ້ເນາະ. ຂໍຄວາມສະຫງົບຈັກເລັກຈັກໜ້ອຍເດີ. ມື້ນີ້ກໍຈະໄດ້ປາຖະກະຖາໃຫ້ສັດທາຍາດໂຍມພໍເຂົ້າໃຈບາງເລັກນ້ອຍເນາະ ຕາມເວລາທີ່ມີເນາະ. ຮ່າງກາຍຂອງຄົນເຮົາປະກອບດ້ວຍທາດສີ່ ແລະກະຂັນຫ້າເນາະ. ທາດສີ່ກໍຄືວ່າດິນ ນ້ຳ ລົມ ໄຟເນາະ. ທາດສີ່ກໍຄືດິນ ນ້ຳ ລົມ ໄຟ ທີ່ເຮົາໄດ້ຮູ້ກັນ ທີ່ເຮົາໄດ້ເຫັນກັນນີ້ ໝາຍຄວາມວ່າມີທາດສີ່ຢ່າງມາປະກອບກັນເນາະ ຈຶ່ງວ່າເປັນຄົນ. ທາດສີ່ມີສັງ ກໍຄືວ່າດິນເນາະ, ອັນໃດແຂງກໍເປັນທາດດິນເນາະ. ອັນໃດເປັນນ້ຳກໍເປັນທາດນ້ຳ, ຍົກຕົວຢ່າງເປັນນ້ຳເລີດນ້ຳໜອງເນາະ. ລົມກໍຄືວ່າລົມຫາຍໃຈເຮົານີ້ແຫຼະເນາະ, ໂຕນີ້ນີ້ໂຕສຳຄັນກ່ອນໝູ່ແຫຼະເນາະ, ລົມຫາຍໃຈນີ້. ກ່ອນເຮົາຈະດັບຈິດ ຫຼືວ່າກ່ອນເຮົາຈະຕາຍນີ້ ກໍລົມນີ້ໄປກ່ອນເນາະ, ລົມໄປກ່ອນ ແລ້ວກໍໄຟ ໄຟດັບເນາະ. ຫຼັງຈາກລົມດັບແລ້ວກໍໄຟດັບ, ໄຟດັບແລ້ວກໍນ້ຳ, ນ້ຳແລ້ວກໍດິນເນາະ, ກັບຄືນສູ່ທຳມະຊາດ. ມີສີ່ຢ່າງເທົ່ານັ້ນເນາະ ທີ່ປະກອບໃຫ້ເປັນຄົນ. ແຕ່ຄົນເຮົາມັນມາຍຶດເອົາວ່າເປັນຂອງເຮົາເນາະ. ເວລາເຮົາຮ້າຍ ເຮົາກໍໃຈຮ້າຍເນາະ. ເວລາທຸກສິ່ງທຸກຢ່າງເນາະ ເຮົາມາຍຶດວ່າເປັນຂອງເຮົາ. ແທ້ທີ່ຈິງແລ້ວ ສິ່ງທີ່ມັນປະກອບກັນຢູ່ສີ່ຢ່າງນີ້ກໍເປັນທຳມະຊາດທີ່ມັນວິວັດທະນາການຂອງຊີວິດເນາະ. ກວ່າຈະມາເປັນຊີວິດໄດ້ ມັນກໍຫຼາຍສິ່ງຫຼາຍຢ່າງປະກອບກັນເນາະ. ມັນກໍເປັນສັງຂານເນາະ ເປັນວິນຍານ ມາທີ່ຂັນຫ້າເນາະ. ມາຂັນຫ້າກໍຄືວ່າຮູປະຂັນ ມີຢູ່ບໍ່? ເວທະນາຂັນ ສັນຍາຂັນ ສັງຂາລະຂັນ ພໍແລ້ວເນາະ ວິນຍານຂັນ ລົດຫາຍາກ ໄປໃນຫ້ອງ ອັນໃນຫ້ອງຄຸນຕິກ ໂອ້ I'm not rich like you. Is he recording? ເອົາເງິນມາເລີຍ ເງິນຈັກໜ້ອຍນະ. ຕອນນັ້ນບໍ່ກິນເຂົ້າ ເອົາເງິນມາຖອກເປັນເລິກນີ້ນະ. ຂ້ອຍ ລູກຫຼານຍັງໝົດເນາະ. I was gonna say, why is that girl sitting like a man? ໂອ້ ຕັດໂດຍ ແມ່ນີ້ອັນນັ້ນ ຕັດພວກເຂົາພວກເອີຍນັ້ນ I don't wanna wear makeup. I don't wanna ຈັນວັນດີ ພີ່ນ້ອງລູກຫຼານ ມາຕື່ມມາຊ່ອຍ. ຕາຍແລ້ວປະແລງ ຍຸບເນາະ. ເອົາບວນເດີ ຄວາມເວທະນາ ເວທະນາ ຄຳລືເຮົາກໍວ່າເວທະນານີ້ແຫຼະ ສຸກ ທຸກເນາະ ຮູ້ສຶກເວທະນາກັບສິ່ງຕ່າງໆທີ່ໄດ້ຮັບມາຈາກຕາ ຫູ ດັງ ກາຍ ໃຈນີ້ເນາະ ມັນມາກະທົບ ແລ້ວກໍຮູ້ສຶກເວທະນາ ຮູ້ສຶກສຸກ ຮູ້ສຶກທຸກ ຮູ້ສຶກເສີຍໆເນາະ. ສັນຍາກໍຄືຄວາມຈຳເນາະ ຄວາມຈຳວ່າເປັນສີດຳ ສີຂາວ ສີເຫຼືອງ ສີແດງເນາະ. ຖ້າວ່າບໍ່ມີສັນຍາກໍໝາຍຄວາມວ່າລືມຫັ້ນແຫຼະເນາະ. ເຮົາກໍທຸກໆຢ່າງມັນກໍບໍ່ເພີເຟັກເນາະ. ສັງຂານກໍຄືການປຸງແຕ່ງຂອງກຳເນາະ, ການປຸງແຕ່ງຂອງກຳແຕ່ລະຢ່າງທີ່ເຮົາໄດ້ເຮັດໄວ້ ມັນກໍຈະປຸງແຕ່ງໄປຕາມສະພາວະຂອງມັນເນາະ. ສັງຂານນີ້ມັນແປໄດ້ຫຼາຍຢ່າງເນາະ. ເຮົາວ່າສັງຂານປີໃໝ່ກໍແມ່ນ ກໍແປວ່າມັນຍ້າຍໄປເນາະ, ມັນບໍ່ຢູ່ບ່ອນເກົ່າ ຫຼືວ່າການປ່ຽນແປງກໍໄດ້ເນາະ. ຖ້າວ່າສັດທາຢາກເຂົ້າໃຈກໍໄປຫາສຶກສາຕໍ່ເອົາເນາະ. ສັງຂາລະຂັນເນາະ, ວິນຍານະຂັນກໍຄືວິນຍານ ທີ່ຈິດກໍໄດ້ເນາະ ວິນຍານກໍໄດ້ເນາະ ວິນຍານແລ້ວແຕ່ເຮົາຈະເອີ້ນ ທີ່ມັນບໍ່ໄດ້ດັບເນາະ ເວລາເຮົາຕາຍໄປແລ້ວ ມັນກໍສືບຕໍ່ເນາະ ສືບຕໍ່ ສິ່ງເຫຼົ່ານີ້ກໍອາດຈະເປັນທີ່ຫຼາຍຄົນໄດ້ ຄູບາອາຈານເພິ່ນໄດ້ບອກວ່າຕາຍແລ້ວກໍບໍ່ສູນເນາະ ຕາຍແລ້ວກໍບໍ່ສູນ ຖ້າເຮົາຍັງບໍ່ໄດ້ໝົດກິເລດ ເຮົາກໍຈະໄດ້ໄປເກີດໃໝ່ ຊາດໃໝ່ ກໍຈະເປັນສິ່ງທີ່ສືບຕໍ່ໄປ. ສິ່ງໃດທີ່ເຮົາໄດ້ເຮັດໄວ້ໃນປັດຈຸບັນຊາດນີ້ ຕໍ່ໄປເຮົາກໍຈະໄດ້ຮັບສິ່ງທີ່ດີກໍດີ ຊົ່ວກໍດີ ກໍຈະໄດ້ຮັບສິ່ງເຫຼົ່ານັ້ນຕໍ່ໄປເນາະ. ເອົາ ມາເຖິງ